ສະບາຍດີ. ສະບາຍດີ. ສະບາຍດີເນາະທຸກຄົນ ມາເຈີສາວໂສດໜ້າໃໝ່ອີກແລ້ວທຸກຄົນ ມື້ນີ້ເນາະ. ມີຊື່ວ່າຈັ່ງໃດນ້ອງຫຼ້າ? ນ້ອງຊື່ນ້ຳຝົນ ອາຍຸ 18 ປີ. ນ້ອງນ້ຳຝົນ ອາຍຸ 18 ປີເນາະ. ໂດຍ. ອາຍຸ 18 ປີນີ້ເຄີຍສ້າງຄອບຄົວມາແລ້ວບໍ່? ຍັງບໍ່ເຄີຍ. ຍັງບໍ່ເຄີຍ. ເຄີຍມີແຟນບໍ່? ເຄີຍມີ ແຕ່ໄດ້ເລີກລາກັນໄປແລ້ວ. ໂອ້ ສຳລັບຕົວນ້ອງນີ້ຢູ່ເປັນໂສດມາດົນແລ້ວບໍ່? ໄດ້ປະມານ 4 ເດືອນ 5 ເດືອນແລ້ວ. ໂອ້ ກໍຖືວ່າດົນພໍສົມຄວນເນາະ. ໂດຍ. ເປັນຈັ່ງໃດຄືບໍ່ມີແຟນນ້ອງຫຼ້າ? ຄື ນ້ອງເອົາເວລາໃຫ້ງານ ທຸ່ມເທໃຫ້ງານ. ນ້ອງຢາກເກັບເງິນໃຫ້ພໍ່ກັບແມ່. ເກັບເງິນໃຫ້ພໍ່ກັບແມ່ ກັບຢາກສ້າງເຮືອນໃຫ້ມັນແລ້ວ. ໂອ້ ປັດຈຸບັນນີ້ນ້ອງຫາເງິນເຮັດເຮືອນນຳແມ່ນບໍ່? ໂດຍ. ຮອດຂັ້ນໃດແລ້ວເຮັດເຮືອນ? ຍັງເຫຼືອແຕ່ເຮືອນຄົວ. ຍັງແຕ່ເຮືອນຄົວ. ໂດຍ. ຖ້າວ່າໄດ້ເຮືອນຄົວນັ້ນຄືເສັດສົມບູນ ຈົບທຸກຢ່າງ. ໂດຍ. ໂອ້ ໂດຍ ໂດຍ ໂດຍ. ແລ້ວປັດຈຸບັນນີ້ນ້ອງເຮັດງານຫຍັງຊະ? ນ້ອງເປັນ PR. ເປັນ PR. ໂດຍ. ເປັນ PR ເຮັດງານໄດ້ຈັກເດືອນແລ້ວຊະ? ຫາກະເປີດຮ້ານໄດ້ຫ້າມື້. ເພາະວ່າ ເລີ່ມເຮັດແມ່ນບໍ່? ໂດຍ. ເພິ່ນໃຫ້ເງິນເດືອນເທົ່າໃດເລີ່ມຕົ້ນ? ເງິນເດືອນລ້ານໜຶ່ງ ແຕ່ເພິ່ນປັບຂຶ້ນໃຫ້ລ້ານຫ້າ. ໂອ້ ເບິ່ງຜົນງານເຮົາແມ່ນບໍ່? ໂດຍ. ຖ້າເຮົາດຸໝັ່ນຂະຫຍັນແມ່ນບໍ່? ໂດຍ ໂດຍ. ແລ້ວເປັນຈັ່ງໃດມື້ນີ້ຄືນ້ອງອອກມາເປີດໃຈນີ້ ຢາກໄດ້ແຟນບໍ່ ຫຼືວ່າຢາກໄດ້ສາມີນ້ອງ? ຢາກໄດ້ຄູ່ຄອງທີ່ວ່າພ້ອມຊິຢູ່ກັບເຮົາ. ຄູ່ຄອງ. ໂດຍ. ຄົນທີ່ວ່າມີຄວາມພ້ອມເນາະ. ໂດຍ. ທີ່ແບບວ່າສະຫຼະໂສດມາຢູ່ນຳເຮົາບໍ່? ແມ່ນ. ແຕ່ຕົວນ້ອງເອງນີ້ພ້ອມທີ່ຈະສະຫຼະໂສດເລີຍບໍ່ນີ້? ພ້ອມ. ພ້ອມເລີຍ. ໂດຍ. ພາຍໃນປີນີ້ນີ້ສາມາດມີສາມີໄດ້ບໍ່? ໄດ້. ໂອ້ ໂດຍ ໂດຍ ເນາະ ແຕ່ເຈີຄົນທີ່ຖືກໃຈນີ້ສາມາດແຕ່ງງານໄດ້ເລີຍ. ແມ່ນ. ຄືນ້ອງອາຍຸ 18 ປີນີ້ ຖ້ານ້ອງຢາກມີສາມີຕ້ອງເອົາອາຍຸຫຼາຍປານໃດ? ຖ້າຢາກມີສາມີ. ໂດຍ. ເຮົາຄົບກັນໄປ ໃຫ້ນ້ອງຮອດ 18 ຫຼືວ່າ ເອີຍ ຮອດ 19 ຫຼືວ່າ 20 ກໍໄດ້. ຕອນນີ້ນ້ອງອາຍຸ 18. ໂດຍ. ຕ້ອງ 19 ຫຼືວ່າ 20 ແມ່ນບໍ່? ໂດຍ. ໂດຍ ໂດຍ ໂດຍ. ຖ້າອາຍຸປະມານນີ້ຄືພ້ອມທີ່ຈະມີສາມີເລີຍແມ່ນບໍ່? ໂດຍ. ກໍສະແດງວ່າຕ້ອງຄົບຫາຄຸຍກັນນີ້ປະມານປີສອງປີ. ປະມານນີ້ກໍໄດ້. ໂດຍ ໂດຍ. ຕ້ອງເລືອກຢູ່ບໍ່ ວ່າເພິ່ນຕ້ອງເປັນໜຸ່ມໄທໜຸ່ມລາວນີ້? ບໍ່ເລືອກ ເພາະຫາຄວາມໝາຍໄດ້ ມີລູກຕິດ ນ້ອງກໍພ້ອມຊິລ້ຽງລູກຊ່ອຍອ້າຍ. ໂອ້ ລູກຕິດ ພໍ່ຮ້າງພໍ່ໝ້າຍ ລົມໄດ້ເບິດ. ໂດຍ. ໂອ້ ໂດຍ ໂດຍ ໂດຍ. ອາຍຸຂອງຜູ້ຊາຍເດຊັ້ນ? ອັນນີ້ນ້ອງກໍບໍ່ກຽງ ແລ້ວກໍບໍ່ຕິດ. ເທົ່າໃດກໍໄດ້ແມ່ນບໍ່? ໂດຍ. ບໍ່ຈຳກັດອາຍຸ. ກໍດີກັນນ້ອງຫຼ້າເນາະ ເພາະວ່ານ້ອງເອງກໍບໍ່ຮູ້ດອກວ່າສາມີຂອງນ້ອງເນາະ ໃນອະນາຄົດຈະອາຍຸນ້ອຍ ຫຼືອາຍຸຫຼາຍເນາະ. ໂດຍ. ຖ້າວ່າໄດ້ໂອ້ລົມກັນນ້ອງຫຼ້າເນາະ ຖືກອົກຖືກໃຈກັນຫັ້ນນະ ກໍສາມາດຢູ່ນຳກັນໄດ້ເນາະ. ໂດຍ. ໃນຄວາມສ່ວນຕົວນ້ອງນີ້ມັກຜູ້ຊາຍແບບໃດນ້ອງຫຼ້າ? ແບບໃດກໍໄດ້. ບໍ່ມີສະເປັກທີ່ມັກເລີຍບໍ່? ແບບວ່າຍ່າງໄປເຫັນ ໄປຕະຫຼາດ ເອົ້າ ຜູ້ບ່າວຄົນນີ້ຄືຫຼໍ່ຄືມັກແທ້ ບໍ່ມີບໍ່? ຄືແບບວ່າຄົນໃດທີ່ພ້ອມທີ່ຈະມີນ້ອງ ຫຼືວ່າພ້ອມຊິສ້າງໄປກັບນ້ອງ ນ້ອງກໍພ້ອມ ແລ້ວກະ ໂອ້ ມັກແບບນີ້ແຫຼະ. ມັກແບບນີ້ເນາະ. ໂດຍ. ເອົາຄວາມເປັນຈິງເນາະ ຄົນໃດທີ່ມັກເຮົາເນາະ ວ່າຊັ້ນຊະເນາະ. ແມ່ນ. ມັກເຮົາ ພ້ອມທີ່ຈະມາຢູ່ນຳເຮົາ ຫຼືວ່າສ້າງສາໄປກັບເຮົາເນາະ. ໂດຍ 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 ໂດຍ. ທຸກຄົນເນາະ ຄືນ້ອງເພິ່ນກໍບໍ່ໄດ້ມີຂໍ້ຈຳກັດ ຫຼືວ່າບໍ່ໄດ້ມີຂໍ້ແບບຕັ້ງຂຶ້ນມາເນາະ ວ່າຊັ້ນຊະເນາະ. ການສະຫຼະໂສດ ຖ້າວ່ານ້ອງສົມຮັກສົມຫວັງເນາະ ກັບໜຸ່ມຄົນທາງໄກຊີ້ນະ ນ້ອງສາມາດໄປຢູ່ນຳສາມີໄດ້ບໍ່? ອັນນີ້ຖ້າວ່າເຮົາຕັດສິນໃຈ ແລ້ວກະຕົກລົງປົງໃຈກັນແລ້ວວ່າຊິໄປຢູ່ນຳກັນ ນ້ອງກໍພ້ອມຊິໄປ. ໂອ້ ຄືສາມາດໄປໄດ້ເນາະ. ໂດຍ ຫຼືວ່າອ້າຍຢາກມາຫາ ຢາກມາພໍ້ນ້ອງ ຢາກມາພໍ້ຕົວຈິງຂອງນ້ອງ ກໍສາມາດມາໄດ້ ເຮົາຕ້ອງບອກກັນລ່ວງໜ້າ. ໂດຍ ນ້ອງຊິໄດ້ຕຽມຕົວຖືກ. ຕ້ອງມີນັດລ່ວງໜ້າເນາະ. ໂດຍ. ຢ່າງໜ້ອຍກໍສັກມື້ສອງມື້ນ້ອງຫຼ້າເນາະ. ໂອ້ ແລ້ວນ້ອງເຮັດງານຈັ່ງຊີ້ ເພິ່ນກໍມີມື້ພັກໃຫ້ຢູ່ບໍ່? ເດືອນໜຶ່ງພັກສາມມື້. ເດືອນໜຶ່ງພັກສາມມື້. ໂດຍ. ແລ້ວຖ້າຈະເລືອກແມ່ນບໍ່ ຫຼືວ່າວາງໃຫ້? ເຮົາພັກມື້ໃດກໍໄດ້ ເພາະວ່າເພິ່ນໃຫ້ສາມມື້ ແຕ່ບໍ່ໃຫ້ພັກພ້ອມກັນ. ພາຍໃນເດືອນໜຶ່ງເນາະ. ໂດຍ. ເພິ່ນພັກວັນຄານ ວັນສຸກ ວັນຫຍັງກໍໄດ້ແມ່ນບໍ່? ແຕ່ວ່າໃຫ້ສາມເທື່ອ. ໂອ້ ມັນກໍດີເດ້ນ້ອງຫຼ້າເນາະ. ໂດຍ. ແລ້ວການກິນຢູ່ເປັນຈັ່ງໃດ? ເຂົາເຈົ້າລ້ຽງມື້ໜຶ່ງ. ລ້ຽງມື້ໜຶ່ງ. ນ້ອງເຂົ້າງານຈັກໂມງ? ນ້ອງເຂົ້າງານ 6 ໂມງ ເລີກ 12 ໂມງກາງຄືນ. ໂອ້ ໂດຍ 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 ຖືວ່າຮ້ານເພິ່ນກະເພິ່ງຫາກໍມາເປີດແມ່ນບໍ່? ແມ່ນ. ເປັນຈັ່ງໃດ ເປີດຮ້ານໃໝ່ໆນີ້ ລູກຄ້າຫຼາຍບໍ່? ຫຼາຍແຮງ. ຫຼາຍແຮງແມ່ນບໍ່? ເມື່ອຍບໍ່? ກະມີເມື່ອຍ ແຕ່ກະພູມໃຈ. ພູມໃຈ ທີ່ເຮົາໄດ້ຕິບຫຼາຍ. ເຮົາໄດ້ເງິນຕິບຈາກລູກຄ້າແມ່ນບໍ່? ແມ່ນ. ສະໄຕລ໌ວ່າລູກຄ້າຫຼາຍເທົ່າໃດແຮ່ງດີແມ່ນບໍ່? ແມ່ນ. ເພາະວ່າເຮົາກະໄດ້ຕິບ ແລ້ວກະໄດ້ດິ້ງນຳ. ໂດຍ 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 ມັນກະມີການແລກປ່ຽນເນາະ ລູກຄ້າຫຼາຍເຮົາກະໄດ້ເງິນຫຼາຍວ່າຊັ້ນຊະເນາະ. ແມ່ນ. ເມື່ອຍສ່ຳໃດກໍອົດເອົາ. ຄິດຊະວ່າເຮົາຫາເງິນເນາະ. ແມ່ນ. ຄືນ້ອງຫາເງິນນີ້ເພື່ອທີ່ຈະໄປຈັ່ງໃດ ສ້າງເຮືອນທີ່ເປັນເຮືອນຄົວໄດ້ແມ່ນບໍ່? ແມ່ນ. ແລະຢູ່ເຮືອນນ້ອງນີ້ມີອ້າຍມີເອື້ອຍມີນ້ອງບໍ່? ນ້ອງມີນ້ອງສາວຄົນໜຶ່ງ ແລ້ວກະນ້ອງຊາຍແຕ່ຄົນລະແມ່. ໂອ້ ນ້ອງເປັນລູກຄົນກົກບໍ່? ສະແດງວ່າພໍ່ກັບແມ່ເພິ່ນກໍແຍກທາງກັນບໍ່ ຫຼືວ່າແນວໃດ? ພໍ່ກັບແມ່ແຍກທາງກັນແຕ່ນ້ອຍ. ແຕ່ນ້ອງຍັງບໍ່ຮອດປີ. ໂອ້. ແລ້ວກໍໄດ້ເດືອນປາຍປະມານນີ້. ແລ້ວປັດຈຸບັນນ້ອງຢູ່ກັບໃຜຊະ? ນ້ອງຢູ່ກັບພໍ່ເຖົ້າກັບແມ່ເຖົ້າ. ພໍ່ເຖົ້າແມ່ເຖົ້າ. ແມ່ຂອງນ້ອງເດຊະ? ຢູ່ໄທ. ຢູ່ໄທ. ເພິ່ນຈັ່ງໃດ ໄດ້ໄປມາຢ້ຽມຢາມກັນຢູ່ບໍ່? ກະດົນໆມາເທື່ອ ຊ່ວງປີໃໝ່ ຫຼືວ່າຕຸດຈີນປະມານນີ້ ເພິ່ນກະຊິມາ. ໂດຍ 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 ຄືປັດຈຸບັນຢູ່ກັບພໍ່ເຖົ້າແມ່ເຖົ້າ. ຄືນ້ອງເປັນຄົນໃນບ້ານນີ້ບໍ່? ນ້ອງເປັນຄົນບ້ານເຫຼົ່າສຸລິຍະ. ບ້ານເຫຼົ່າສຸລິຍະ. ໂດຍ. ແຕ່ວ່າມາເຮັດງານຢູ່ພີ້. ແມ່ນ. ໂອ້ ພໍ່ເຖົ້າແມ່ເຖົ້າກໍຢູ່ບ້ານສຸລິຍະພຸ້ນບໍ່? ແມ່ນ. ເອົ້າ ແລ້ວນ້ອງກໍຊິມີເວລາເມືອຢ້ຽມມາຢາມເພິ່ນຢູ່ບໍ່? ກະນ້ອງໄດ້ພັກສາມມື້ ນ້ອງກະເມືອບ້ານ. ເອົາເວລາວ່າງເນາະ. ແມ່ນ. ໄກບໍ່ ຈາກເຊໂນໄປນີ້? ກະບໍ່ໄກປານໃດ. ໄປວຽກໄປງານນ້ອງໄປຈັ່ງໃດມາຈັ່ງໃດ? ນ້ອງພັກຢູ່ຮ້ານ ແລ້ວກະບາງທີນ້ອງກໍເຂົ້າມານອນເຮືອນອ້າຍ. ເຮືອນອ້າຍຢູ່ນີ້ບໍ່? ແມ່ນ. ໂດຍ ໂດຍ ກໍແລ້ວແຕ່ເຮົາສະດວກແມ່ນບໍ່ນີ້? ແມ່ນ. ທີ່ພັກເພິ່ນຈັ່ງໃດ ເພິ່ນໃຫ້ຢູ່ຟຣີບໍ່? ແມ່ນ ເພິ່ນມີໃຫ້ນອນໃນຮ້ານເລີຍ ເພິ່ນເຮັດຫ້ອງໃຫ້. ໂດຍ ໂອ້ ມັນກໍດີເນາະ ທຸກຄົນເນາະ. ອັນນີ້ຄືເລື່ອງວຽກງານເນາະ ຂອງນ້ອງເນາະ ທີ່ເປັນລາຍໄດ້ໃນທຸກມື້ນີ້ເນາະ. ໂດຍ. ເລີຍຊິມາຖາມເບິ່ງສູ່ຫົວໃຈຂອງນ້ອງເພິ່ນ ທຸກຄົນເນາະ. ຄືມາເປີດໃຈນີ້ກະຢາກໄດ້ຄູ່ຄອງເນາະ ໄດ້ຄູ່ຄອງ ຢາກສ້າງຄອບຄົວແຫຼະ ທຸກຄົນເນາະ. ບໍ່ວ່າຊິເປັນທາງພໍ່ໝ້າຍ ເພິ່ນກະສາມາດໂອ້ລົມນຳໄດ້ ເພິ່ນວ່າ. ເຮັດງານຈັ່ງຊີ້ກະມີເວລາລົມຢູ່ບໍ່? ຊ່ວງໃດເວລາລົມ? ຊ່ວງນ້ອງຍັງບໍ່ໄດ້ໄປເຮັດວຽກ ນ້ອງກໍມີເວລາໃຫ້ ກັບເວລາເລີກວຽກ ຖ້າອ້າຍຖ້ານ້ອງໄດ້ ນ້ອງກໍລົມໄດ້. ລົມໄດ້ແມ່ນບໍ່? ເວລາວຽກກະລົມໄດ້ຢູ່ ແຕ່ກໍບໍ່ຫຼາຍ. ໂດຍ ຕາມລູກຄ້າແມ່ນບໍ່? ໂດຍ. ໂດຍ ໂດຍ ກໍຄືມາມື້ນີ້ມາເປີດໃຈເປັນຄັ້ງແລກບໍ່? ແມ່ນ. ຄັ້ງແລກເນາະ ທຸກຄົນເນາະ. ຖ້າເກີດວ່າມີໜຸ່ມໆເນາະ ເກີດສົນອົກສົນໃຈນ້ອງ ຢາກຕິດຕໍ່ກັບນ້ອງນີ້ ມີຫຍັງແດ່ໃຫ້ເພິ່ນ? ມີລາຍ ແລ້ວກໍແອັບ. ມີລາຍ ວັອດແອັບບໍ່? ເປັນເຟສເປັນຫຍັງນີ້ບໍ່ມີບໍ່? ບໍ່ໄດ້ຫຼິ້ນບໍ່? ອັນນີ້ແບບວ່າກໍມີຢູ່. ຖ້າວ່າມີໜຸ່ມໂສດຢາກໄດ້ນີ້ໃຫ້ໄດ້ບໍ່? ໃຫ້ໄດ້. ໃຫ້ໄດ້ເນາະ. ໂດຍ. ບໍ່ມີຄວາມລັບຫຍັງເດ? ບໍ່. ບໍ່ແມ່ນເຂົ້າໄປໜ້າໂປຣໄຟຮູບຜູ້ບ່າວບໍ່ໄດ້ເດ້. ບໍ່ມີ. ບໍ່ມີເນາະ. ໂດຍ. ບາງທີໜຸ່ມໂສດເພິ່ນກະ ບາງຄົນກະຫຼິ້ນເຟສ ບາງຄົນກະຫຼິ້ນລາຍ ຫຼືວ່າວັອດແອັບ ທີ່ນ້ອງວ່າຫັ້ນແຫຼະເນາະ. ໂດຍ. ເພາະວ່າມັນຈະມີມາຫຼາຍທາງຫັ້ນນະ. ຄືສາມາດແຈກໄດ້ວ່າຊັ້ນຊະເນາະ. ໂດຍ. ແຕ່ສ່ວນມາກນ້ອງຊິຫຼິ້ນແອັບກັບລາຍຫຼາຍກວ່າ. ເປັນຫຼັກແມ່ນບໍ່? ໂດຍ. ໂອ້ຍ ໂດຍ ເອົາງ່າຍໆ ກໍຄື ຖ້າວ່າຢາກຈີບນ້ອງນີ້ ຄຸຍທັງລາຍກັບວັອດແອັບເນາະ. ໂດຍ. ເພາະວ່າມັນຈະໄດ້ຄຸຍກັນຕໍ່ເນື່ອງວ່າຊັ້ນຊະເນາະ. ແມ່ນ. ເພາະນ້ອງເພິ່ນຫຼິ້ນເລື້ອຍທຸກຄົນ. ໂອ້ ໂດຍ ໂດຍ ໂດຍ. ທາງນ້ອງເຄີຍໄປເຮັດຫຍັງນະ ເຮັດງານຢູ່ຝັ່ງໄທບໍ່? ນ້ອງໄປຢູ່ນຳແມ່ໄດ້ 2 ເດືອນ ນ້ອງກໍອອກໄປຢູ່ໂຕຄົນດຽວໄດ້ 4 ປີ ນ້ອງກໍກັບມາບ້ານ. ຢູ່ເຮືອນຢູ່ຊານເຮັດໄຮ່ເຮັດນາຢູ່ບໍ່? ນ້ອງບໍ່ເຄີຍເຮັດນາ ເພາະວ່ານ້ອງໃຫຍ່ມານ້ອງກໍໄປໄທເລີຍ. ໂອ້ ໃຫຍ່ຢູ່ໄທບໍ່? ແມ່ນ. ຖ້າວ່າໃຫ້ເຮັດນານີ້ເປັນຢູ່ບໍ່? ເຮັດເປັນ. ຕົກກ້າດຳນາເປັນບໍ່? ເປັນ. ແຕ່ງຢູ່ແຕ່ງກິນເຂົ້າຄົວໄດ້ເປັນບໍ່? ໄດ້ ແລ້ວກໍເຮັດເປັນ. ໂອ້ ໂດຍ ໂດຍ ໂດຍ. ຖ້າຫາກວ່າມີຜູ້ບ່າວຢາກມາລອງຝີມືນ້ອງ ນ້ອງກະຊິສະດວກເຮັດໃຫ້ເພິ່ນຢູ່ບໍ່? ພ້ອມເຮັດໃຫ້. ພ້ອມເຮັດໃຫ້. ໂດຍ. ລົດຊາດຈັ່ງໃດ ໝັ້ນໃຈບໍ່? ໝັ້ນໃຈ. ຢ່າງເຊັ່ນເພິ່ນມາ ຫຼັກໆເພິ່ນກໍຢາກກິນຕົ້ມໄກ່ບໍ່ ລາບເປັດບໍ່ ຊິໄດ້ບໍ່? ໄດ້. ໄດ້ເນາະ. ໂອ້ ໂດຍ ໂດຍ ໂດຍ. ຄືນ້ອງນີ້ມາເຮັດງານຢູ່ພີ້ເນາະ ເວລາໄດ້ເງິນມານີ້ຈັ່ງໃດ ນ້ອງໃຊ້ຈ່າຍເດືອນໜຶ່ງຫຼາຍປານໃດ? ນ້ອງກະຊິເອົາໃຫ້ທັງພໍ່ທັງແມ່ແດ່ ແລ້ວກະເກັບໄວ້ໃຊ້ສ່ວນໜຶ່ງ. ເດືອນໜຶ່ງນ້ອງໃຊ້ໝົດຈັກແສນ ໝົດຈັກລ້ານ? ອັນນີ້ຖ້າວ່າຂອງທີ່ນ້ອງຢາກໄດ້ອີ່ຫຼີກະ ບາງງົບກະຮອດລ້ານ ບາງງົບກະ 500,000 ປາຍຂຶ້ນໄປ. ຕາມງົບທີ່ແນວເຮົາຢາກໄດ້. ໂດຍ. ແຕ່ວ່າເຮົານີ້ຫາມາດ້ວຍຕົນເອງເຮົາ ເຮົາຕ້ອງຊື້ໃນສິ່ງທີ່ເຮົາຢາກໄດ້ເນາະ. ໂດຍ. ແຕ່ວ່າຢູ່ເຮືອນບໍ່ໄດ້ເຮັດໄຮ່ເຮັດນາເລີຍບໍ່? ໃຫ້ລຸງເຮັດ. ລຸງເຮັດ. ໂດຍ. ເຂົ້າກຸ້ມກິນບໍ່ແຕ່ລະປີ? ກຸ້ມ ເພາະວ່າເຂົາເຮັດແລ້ວເຂົາກະແບ່ງມາໃຫ້ພໍ່. ແຕ່ວ່າມີນາເຮັດຢູ່ເນາະ? ໂດຍ. ໂອ້ ໂດຍໆໆ ມີຜູ້ບ່າວຊວນໄປທ່ຽວຝັ່ງໄທນີ້ໄປໄດ້ບໍ່? ໄປໄດ້. ຢາກໄປຢູ່ບໍ່? ຢາກໄປຢູ່. ໂດຍໆ ເວົ້າບໍ່ໄດ້ເນາະ ບາງທີອາດຈະເຈີພົບລັກຮັກຢູ່ຝັ່ງໄທກໍມີເນາະ. ແມ່ນ. ລະຫວ່າງຜູ້ບ່າວໄທກັບຜູ້ບ່າວລາວນີ້ ຕົວນ້ອງມັກຜູ້ບ່າວທາງໃດຫຼາຍກວ່າ? ໄດ້ທັງສອງ. ໄດ້ທັງສອງ. ຂໍແຕ່ເພິ່ນຈິງໃຈ ແລ້ວກະພ້ອມຊິມີເຮົາ. ບໍ່ຈຳເປັນຕ້ອງວ່າຕ້ອງເປັນໜຸ່ມໄທ ຫຼືວ່າຈຳເປັນຕ້ອງໜຸ່ມລາວເນາະ. ແມ່ນ. ຂໍແຕ່ວ່າຜູ້ທີ່ເຂົ້າມາມີຄວາມຈິງໃຈລະພໍເນາະ. ແມ່ນ. ໂດຍໆ ຄົນອາຍຸກະແລ້ວແຕ່ເນາະ. ໂດຍ. ແລ້ວແຕ່ຜູ້ທີ່ຊິເຂົ້າມາ ເພິ່ນບໍ່ໄດ້ຈຳກັດ 65 ຫາ 70 ນີ້ໄດ້ບໍ່? ປະມານນີ້ກໍໄດ້. ຖ້າວ່າຄົນມີອາຍຸ 60 70 ມາຈີບນ້ອງນີ້ ນ້ອງບໍ່ອາຍໝູ່ບໍ່? ເພາະວ່າເຂົາຊັບພອດເຮົາ ໝູ່ບໍ່ແມ່ນຄົນທີ່ຊັບພອດເຮົາ. ໂອ້ ຄົນທີ່ຊັບພອດເຮົາຄືຄົນທີ່ເຂົາເຂົ້າຫາເຮົາເອງ. ເຮົາບໍ່ອາຍ. ໂດຍໆ ແນ່ນອນເນາະທຸກຄົນເນາະ. ແມ່ນຂອງນ້ອງ ໝູ່ເຮົາໄປ ໝູ່ອາດຈະວ່າເຮົາກໍແລ້ວແຕ່ ແຕ່ວ່າໝູ່ບໍ່ໄດ້ຫາລ້ຽງເຮົາ ຫຼືວ່າບໍ່ໄດ້ເຂົ້າມາດູແລເຮົາເນາະ. ແມ່ນ. ໝູ່ກະໝູ່ກິນຈັ່ງຊີ້ເນາະ ມີງົງມີງານ ຍາມເຮົາມີເຂົາກໍຢູ່ນຳ ຍາມເຮົາບໍ່ມີເຂົາກໍໄປທາງອື່ນ. ສຳຄັນທີ່ສຸດກໍຄືຄົນທີ່ເຂົ້າມາຫາເຮົາເນາະ. ໂດຍ. ຄົນທີ່ເຂົ້າມາດູແລ ຫຼືວ່າຊັບພອດເຮົາ. ແຕ່ຖ້າວ່າຄົນນັ້ນເພິ່ນບໍ່ຄ່ອຍມີປານໃດເດ້ນ້ອງຫຼ້າ ແບບ ແຕ່ວ່າເພິ່ນນີ້ພ້ອມທີ່ຈະຈັບມືແບບສ້າງສາໄປນຳກັນນີ້ນະ. ຖ້າພ້ອມຊິສ້າງສາໄປນຳກັນ ນ້ອງກໍພ້ອມ. ພ້ອມແມ່ນບໍ່? ໂດຍ. ໂອ້ ບໍ່ຈຳເປັນຕ້ອງວ່າຕ້ອງລວຍຢ່າງດຽວເນາະ. ໂດຍ. ເລື່ອງໜ້າຕົງໜ້າຕາເດ? ອັນນີ້ນ້ອງບໍ່ຕິດ. ຫຼໍ່ກໍໄດ້ ບໍ່ຫຼໍ່ກໍໄດ້ແມ່ນບໍ່? ໂດຍ. ຄວາມສູງ ຄວາມຕ່ຳ? ອັນນີ້ນ້ອງຢາກໃຫ້ສູງກວ່ານ້ອງໜ້ອຍໜຶ່ງກະດີ. ແຕ່ນ້ອງສູງເທົ່າໃດ? 150 ປາຍ ປະມານນີ້. 150 ປາຍແມ່ນບໍ່? ນ້ຳໜັກເດນ້ອງຫຼ້າ? ນ້ຳໜັກ 49. ນ້ຳໜັກ 49. ໂອ້ ໂດຍໆ ທຸກຄົນເນາະ ສູງ 150 ປາຍເນາະ ນ້ຳໜັກ 49 ເພິ່ນວ່າທຸກຄົນ. ຄົນອ້ວນນີ້ນະ ແບບຜູ້ບ່າວ ແບບຄົນອ້ວນໆ ອວບໆ ມາຈີບນ້ອງ ນ້ອງກໍຊິມັກຢູ່ບໍ່? ອວບໜ້ອຍໜຶ່ງກະໄດ້. ນ້ຳໜັກປະມານຈັກໂລນ້ອງກະຊິລົມໄດ້? ເອົາປະມານ 50 60 ຂຶ້ນໄປກໍໄດ້. ນ້ຳໜັກປະມານນີ້ເນາະ. ໂດຍ. 70 80 ນີ້ບໍ່ໄດ້ບໍ່? ອັນນີ້ບໍ່ໄຫວ. ບໍ່ໄດ້ເນາະ. ໂດຍ. ຄືມັນຈັ່ງໃດ ມັນບໍ່ຕົງສະເປັກເຮົາທີ່ວ່າຕ້ອງການຕົວນີ້ເນາະ. ໂດຍ. ໂດຍໆ ແນ່ນອນມັນກໍຕ້ອງມີຫຼາຍຮູບແບບເນາະ ໜຸ່ມໂສດເຮົາເນາະ. ຢ່າງເຊັ່ນເພິ່ນມັກກິນເຫຼົ້າກິນເບຍເດ້ນ້ອງຫຼ້າ? ຖ້າຮູ້ຈັກກິນກະຕ້ອງຮູ້ຈັກກັບໃຫ້ຕົງເວລາ. ຕ້ອງຮູ້ວ່າຄົນຢູ່ເຮືອນຖ້າ. ກິນໄດ້ ໂດຍ ບໍ່ຫ້າມ ແຕ່ກິນແລ້ວໃຫ້ຮູ້ຈັກເຮືອນຈັກຊານ ເອົາພໍປະມານເນາະ. ໂດຍ. ໂອ້ ຄົນສູບຢາເດ້ນະ ຄົນອາດຈະສູບຢານຳເດ້ນະ. ສູບໄດ້ ແຕ່ບໍ່ສູບຫຼາຍ ບໍ່ສູບເກີນຂອບເຂດ ຄືຕ້ອງມີເວລາຈຳກັດສູບ. ແຕ່ວ່າເຮົາກໍບໍ່ໄດ້ຫ້າມເນາະ. ໂດຍ. ແຕ່ວ່າບາງທີຕອນຢູ່ຄົນດຽວອາດຈະສູບຫຼາຍ ແຕ່ຖ້າວ່າມື້ໃດມື້ໜຶ່ງໄດ້ມາຢູ່ກັບນ້ອງ ກໍໃຫ້ລົດຜ່ອນລົງ. ໂດຍ. ແຕ່ບໍ່ເຖິງຂັ້ນວ່າໃຫ້ຢາຂາດເນາະ. ລະຫວ່າງນິໄສຜູ້ຊາຍເນາະ ຫຼືວ່າອາລົມຜູ້ຊາຍນະ ບາງຄົນກໍອາດຈະໃຈຮ້ອນ ບາງຄົນອາດຈະໃຈເຢັນຈັ່ງຊີ້ຫັ້ນນະ. ຖ້າໃຫ້ເລືອກໄດ້ ນ້ອງຈະເລືອກເອົາຕົວໃດ? ນ້ອງຂໍເລືອກໃຈເຢັນ ເພາະວ່າສ່ວນໜຶ່ງນ້ອງກະຄົນໃຈຮ້ອນແດ່ໜ້ອຍໜຶ່ງ. ໂອ້ ຢາກໄດ້ນ້ຳມາດັບໄຟວ່າຊັ້ນ. ໂດຍ. ບໍ່ຢາກໄດ້ນ້ຳມັນ. ເອົານ້ຳມອດໄຟດີກວ່າເນາະ. ໂດຍ. ໂອ້ ໂດຍ. ເວລາແບບ ຄືນ້ອງນີ້ເຄີຍມີແຟນເນາະ ເວລາຄຽດ ຫຼືວ່າຜິດກັບຜູ້ບ່າວນີ້ ຕ້ອງໃຫ້ເພິ່ນມາງໍ້ເຮົາບໍ່ ຫຼືເຮົາຕ້ອງໄປງໍ້ເພິ່ນ? ຕ້ອງໃຫ້ເພິ່ນມາງໍ້. ເພິ່ນມາງໍ້. ຖ້າວ່າເຮົາຜິດ ເຮົາຕ້ອງງໍ້ເຂົາ. ເວລາມີບັນຫາກັນນີ້ ຊິບອກຕົງໆບໍ່ ຫຼືວ່າຊິງຽບ? ນ້ອງເປັນຄົນທີ່ວ່າ ມີບັນຫາ ຫຼືວ່ານ້ອງຄຽດ ນ້ອງຊິງຽບ ນ້ອງຊິໃຫ້ເຂົາຮູ້ໂຕເອງ. ຖ້າສົມມຸດວ່າເພິ່ນບໍ່ຮູ້ເດ້ນ້ອງລະ? ນ້ອງກະດົນໆໜ້ອຍໜຶ່ງ ນ້ອງກະຊິເຊົາເອງ ຖ້າເພິ່ນບໍ່ມາງໍ້. ຄຽດງ່າຍເຊົາໄວວ່າຊັ້ນ. ແມ່ນ. ກະຖ້າວ່າເຮົາຄຽດ ແຕ່ວ່າເພິ່ນບໍ່ຮູ້ນີ້ກະຢາກ ຖ້າວ່າເພິ່ນບໍ່ຮູ້ ນ້ອງກະຊິເຊົາເອງ ແຕ່ວ່າ ບໍ່ບອກເພິ່ນບໍ່ຊະ? ບໍ່. ແມ່ນວ່າ ເອີ ນ້ອງບໍ່ມັກ ນ້ອງຄຽດໃນອ້າຍເປັນແບບນີ້ ອ້າຍເຮັດນີ້ ນ້ອງບໍ່ມັກ ບໍ່ບອກ. ຖ້າເລື່ອງໃດທີ່ນ້ອງບໍ່ມັກອີ່ຫຼີ ນ້ອງກະຊິບອກ. ແລະເລື່ອງໃຫຍ່ອີ່ຫຼີ ຄຽດ ແບບເລື່ອງໃຫຍ່ອີ່ຫຼີ ນ້ອງກະຊິບໍ່ເວົ້ານຳເລີຍ. ໂອ້ ເອົາຈົນຮູ້ໂຕເອງເລີຍ. ເອົາຈົນວ່າເພິ່ນຮູ້ວ່າ ເອີ ຕົວເອງນີ້ເຮັດຕົວນີ້ຜິດເນາະ. ແມ່ນ. ໃຫ້ເພິ່ນກັບແກ້ໄຂເອງວ່າຊັ້ນຊະເນາະ. ແມ່ນ. ໂດຍ ທຸກຄົນເນາະ ທຸກຄົນເນາະ ກໍມີແຕ່ວ່າຝາກໜຸ່ມໆນະທຸກຄົນເນາະ ລອງເຂົ້າມາໂອ້ມາລົມລອງເບິ່ງເນາະ ຊິໄດ້ຮູ້ວ່ານ້ອງເພິ່ນນິໄສ ຫຼືວ່າຕົວຈິງເປັນແນວໃດນ້ອງຫຼ້າເນາະ. ຄຳເວົ້າຄຳຈາຈະຄືໃນຄລິບບໍ່ ຫຼືວ່າຕົວຈິງຊິແບບໜຶ່ງບໍ່ເນາະ. ກໍລອງມາຄຸຍກັນລອງເບິ່ງ ບໍ່ວ່າຊິເປັນໜຸ່ມທາງ LINE ບໍ່ ຫຼືວ່າໜຸ່ມທາງ WhatsApp ບໍ່ເນາະ. ແຕ່ສ່ວນມາກ FC ເພິ່ນຈະມັກໂທນ້ອງຫຼ້າ ໂທ ຫຼືວ່າເປີດກ້ອງເບິ່ງໜ້າເບິ່ງຕາຊີ້ນະ. ນ້ອງໂອເຄຢູ່ບໍ່ແບບນີ້? ໂອເຄ. ໄດ້ຢູ່ເນາະ? ໄດ້. ຫຼືວ່າຖ້າວ່າເບິ່ງໃນໂທລະສັບບໍ່ຄັກ ກໍມາເບິ່ງຕົວຈິງໂລດເນາະ. ແມ່ນ. ກໍຄືມາໄດ້ເນາະ. ຄືນ້ອງອະນຸຍາດໃຫ້ມາ ທຸກຄົນກໍຕ້ອງບອກລ່ວງໜ້າຈັກໜ້ອຍເນາະ ເພື່ອ ໂດຍ ເຮົາກໍຊິໄດ້ຕຽມໂຕ ຫຼືວ່າຫາແນວຢູ່ແນວກິນໄວ້ຖ້າເພິ່ນເນາະ. ແມ່ນ. ຖ້າເປັນໄປໄດ້ ຖ້າເພິ່ນສະດວກຊື້ມາເລີຍແຮ່ງດີເນາະ. ມັນຈັ່ງບໍ່ໄດ້ຖ້າກະ ໃຫ້ຊື້ມາເລີຍກໍໄດ້. ໂດຍ ຄວາມສະດວກສະບາຍເນາະ. ໂດຍ ທຸກຄົນເນາະ ກໍຖືມາຫານ້ອງມື້ນີ້ກໍຖືກຊ່ວງຄ່ຳໆແດ່ທຸກຄົນເນາະ ລົມກໍອາດຈະແຮງແດ່ຈັກໜ້ອຍ. ບໍ່ໜາວບໍ່ນ້ອງຫຼ້າ? ໜາວຢູ່. ເປັນນ້ອງໃສ່ເສື້ອ ເພາະວ່ານ້ອງບໍ່ສະບາຍ. ບໍ່ສະບາຍບໍ່? ໂດຍ. ຈັກມື້ແລ້ວ? 3-4 ມື້ແຫຼະ. ບໍ່ສະບາຍຈັ່ງຊີ້ກໍໄປເຮັດງານບໍ່? ໄປ. ເອົ້າ ຄືເພິ່ນບໍ່ໃຫ້ພັກບໍ່ ຫຼືວ່າແນວໃດ? ເພິ່ນໃຫ້ພັກ ແຕ່ງານຕ້ອງມາກ່ອນສະເໝີ. ໂອ້ ເງິນຕ້ອງມາກ່ອນສະເໝີ. ບໍ່ຫ່ວງສຸຂະພາບເຈົ້າຂອງເລີຍບໍ່? ກະຫ່ວງຢູ່ ແຕ່ນ້ອງຢາກເຮັດເຮືອນໃຫ້ມັນແລ້ວຈັ່ງຊີ້. ຈັ່ງໃດກໍແລ້ວແຕ່ ກໍເອົາສ່ຳເຮົາໄຫວເດີນ້ອງຫຼ້າເນາະ. ໂດຍ. ກໍບໍ່ຢາກໃຫ້ຟື້ນເກີນ ຖ້າຟື້ນເກີນ ຖ້າວ່າເຮົາເປັນໜັກເນາະ ເຮືອນກໍຊິບໍ່ແລ້ວ ງານເຮົາກໍຊິບໍ່ໄດ້ເຮັດ ບໍ່ແມ່ນຫຍັງດອກ. ແມ່ນ. ຕ້ອງເອົາພໍປະມານ ເອົາພໍເຮົາໄຫວ ຄືແບບນີ້ ອາການຊ່ວງນີ້ນ້ອງໄຫວແມ່ນບໍ່? ໄຫວ. ໂດຍ ກໍຄືວ່າແຫຼະ ເຮົາເປັນເນາະ ເຮົາເປັນເອງ ເຮົາໜ້າຈະຮູ້ເອງເນາະ. ໂດຍ. ອາການໜັກຫຼືອາການເບົາ. ໂອ້ ຄືນ້ອງບໍ່ສະບາຍ ໄດ້ໄປກວດໄປຫາໝໍຢູ່ບໍ່ຊັ້ນນີ້? ໄປຫາໝໍ ໄປເອົາຢາມາກິນແລ້ວ. ກະເລີ່ມດີຂຶ້ນແລ້ວ. ເລີ່ມດີຂຶ້ນແລ້ວເນາະ. ໂດຍ. ເພາະວ່າເພິ່ນໄດ້ບອກວ່າເປັນໄຂ້ເປັນຫຍັງ ເປັນໄຂ້ຫຍັງ ເພິ່ນໄດ້ຖາມບໍ່? ເປັນໄຂ້ຫວັດ. ເປັນໄຂ້ຫວັດ. ໂດຍ. ເປັນໄຂ້ໄປຕາມອາກາດມັນເນາະ. ໂດຍ. ເພາະວ່າຊຸມື້ນີ້ກະດຽວຮ້ອນດຽວໜາວວ່າຊັ້ນຊະ. ໂດຍ ກະໂອເຄທຸກຄົນເນາະ ກະຊິບໍ່ເວົ້າຫຼາຍຫ່າງເນາະ ກະຊິຂໍສຳພາດນ້ອງພຽງເທົ່ານີ້ກ່ອນ. ເລື່ອງລາວອີ່ຫຍັງທີ່ໜຸ່ມໆຢາກຮູ້ເພີ່ມເຕີມເນາະ ສາມາດທັກທາຍມາໄດ້ ຫຼືວ່າຄຸຍກັບນ້ອງເພິ່ນເປັນການສ່ວນໂຕໄດ້ເນາະນ້ອງຫຼ້າເນາະ. ທາງເຮົາກະ ທາງບ່າວສັກເອງກະຊິໄດ້ຂໍຈົບຄລິບກັບກ່ອນ ພໍ້ກັນໃນມື້ໜ້າ ເຜື່ອວ່ານ້ອງເພິ່ນໄດ້ຕ້ອງການຊິປິດໃຈກັບໜຸ່ມທາງນັ້ນທາງໃດ ເຮົາກະຊິໄດ້ມາປິດໃຈໃຫ້ເພິ່ນເນາະ. ພ້ອມປິດບໍ່ ຖ້າມີ? ພ້ອມ. ພ້ອມປິດອອກສື່ເນາະ. ໂດຍ. ໂດຍ ໂອເຄ ກໍມາລຸ້ນກັນທຸກຄົນເນາະ. ສຳລັບມື້ນີ້ທາງບ່າວສັກກັບນ້ອງນ້ຳຝົນແມ່ນບໍ່? ແມ່ນ. ຊິໄດ້ຂໍຈົບຄລິບ ຂໍໂຕກ່ອນເນາະ. ໂດຍ ສະບາຍດີ. ສະບາຍດີ.